າບສະບາຍດີພີ່ນ້ອງ ກາບສະບາຍດີ ແລະ ສະຫວັດດີເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂອເນາະ ພີ່ນ້ອງ. ມື້ນີ້ບ່າວໂອຊິພາພໍ່ແມ່ພີ່ນ້ອງເນາະ FC ບ່າວໂອທຸກທ່ານໄປອັບເດດໄປເບິ່ງບ່ອນທີ່ເຮົາເຮັດໂກດັງໃໝ່ເນາະ ບ່ອນທີ່ເຮົາຈະໄປເຊົ່າຢູ່ໃໝ່ຫັ້ນນະ. ຄລິບນີ້ກະສືບເນື່ອງຈາກຄລິບກ່ອນໆເນາະ ທີ່ບ່າວໂອໄດ້ຖ່າຍໃຫ້ພີ່ນ້ອງເບິ່ງຄລິບກ່ອນໆວ່າ ບ່າວໂອໄດ້ເຊົ່າຢູ່ນີ້ເນາະ ຂ້າງຫຼັງນີ້ ສາມຫ້ອງ ແລ້ວບັດຕົກມາປີນີ້ນີ້ ບ່າວໂອຊິປ່ຽນໝ່ອງເຊົ່າໃໝ່ເນາະ ເຊົ່າເຮັດທຸລະກິດຫັ້ນນະ. ເພາະວ່າຢູ່ ເປັນຫຍັງຄືວ່າປ່ຽນໝ່ອງເຊົ່າໃໝ່ ເພາະວ່າຢູ່ນີ້ລາຄາມັນຂ້ອນຂ້າງສູງ ເຮົາກໍເລີຍຊິປ່ຽນໝ່ອງເຊົ່າໃໝ່ ເພື່ອເຊບຕົ້ນທຶນໜ້ອຍໜຶ່ງເນາະພີ່ນ້ອງ. ດຽວຊິໃຫ້ເບິ່ງ ໝ່ອງເຊົ່າໃໝ່ກະຢູ່ຄົນລະຟາກທາງເລີຍເນາະ ຢູ່ຕົງກັນຂ້າມກັບໝ່ອງເກົ່າເນາະ. ອັນນີ້ຈະເປັນໝ່ອງເກົ່າ ດຽວຊິພາພີ່ນ້ອງມາອັບເດດເບິ່ງ. ອັນນີ້ກະຊິເປັນກະໂລເນາະພີ່ນ້ອງເນາະ ເປັນກະໂລ ຫຼືວ່າຢູ່ຝັ່ງໄທເພິ່ນຊິເອີ້ນກະເບື້ອງປູພື້ນບໍ່ພີ່ນ້ອງ. ອັນນີ້ກະຢູ່ທີ່ປະມານ 150 ແກັດເນາະ ໂດຍປະມານ 150 ແກັດ ແລ້ວກະຈະເປັນໜ້າ 40 ເນາະ ທີ່ເຮົາມາປູເປັນລາຍນີ້ເລີຍ. ມັນຕ້ອງໄດ້ປູພື້ນພີ່ນ້ອງ ເພາະວ່າບ່າວໂອເຮັດກ່ຽວກັບຂະໜົມປັງເນາະ ເປັນປະເພດເບເກີຣີ ເຮົາຕ້ອງໄດ້ປູພື້ນ. ອັນນີ້ກະຈະເປັນເຫຼັກທີ່ເຮົາຊື້ມາເພີ່ມເນາະ ເພາະວ່າຊິໃສ່ທາງຂ້າງຫັ້ນນະ ເພື່ອທີ່ຈະແອ້ມ ຈະມຸງທາງຂ້າງເນາະ ຊິແອ້ມທາງຂ້າງ. ອັນນີ້ກະຊຸມອ້າຍເພິ່ນໂບກເນາະ ໂບກຂ້າງໂຕນີ້ ຫາກະໂບກມື້ນີ້ໂຕນີ້. ປົກກະຕິຊຸມອ້າຍເພິ່ນກະບໍ່ຄ່ອຍວ່າງ ວຽກຫຼາຍເນາະ ວຽກຫຼາຍ ແຕ່ວ່າເຮົາຫາໃຫ້ອ້າຍລາວມາໂບກໃຫ້ ໂບກໃຫ້ເປັນ ແມ່ນເບິດເລີຍ ຫາກະໂບກມື້ນີ້ເນາະ ໃຫ້ເພິ່ນໂບກໃຫ້ ແລ້ວກະມື້ອື່ນນີ້ຊິໃຫ້ເພິ່ນຕິດກະໂລ ປູພື້ນເນາະ ແຕ່ພີ້ເລີຍ ຕິດແຕ່ຄານີ້ ເພາະວ່າທາງໜ້ານີ້ຈະເປັນບ່ອນຈອດລົດໝ່ອງນີ້ ທາງນີ້ຈະເປັນບ່ອນຈອດລົດ ແລ້ວກະຊິຕິດກະໂລໝ່ອງນີ້ ຈາກນີ້ໄປຈົນສຸດເລີຍ ໄປຈົນສຸດເລີຍພີ່ນ້ອງເນາະ. ມັນຍັງບໍ່ແນ່ໃຈວ່າກະໂລເຮົາ 150 ແກັດນີ້ຊິພໍບໍ່. ອັນນີ້ກະທີ່ເຫັນເປື້ອນໆ ກະຈັກໜ່ອຍຕອນຕົກແລງແລ້ວກະຊິໃຫ້ພະນັກງານເນາະ ອ້າຍນ້ອງເຮົາມາທຳຄວາມສະອາດໃຫ້ເພິ່ນ ເພາະວ່າມື້ອື່ນຊິໄດ້ປູກະໂລ. ມ້ວນນີ້ກະຈະເປັນຫ້ອງນອນຫ້ອງຫຍັງ ແຕ່ວ່າເຮົາບໍ່ທັນໄດ້ຈັດແຈງເນາະ ບໍ່ທັນໄດ້ປົວແປງຄືນ. ອັນນີ້ຈະເປັນຫ້ອງນ້ຳ ຫ້ອງນ້ຳສາມຫ້ອງ. ດຽວຈັບເບິ່ງກ່ອນພີ່ນ້ອງວ່າແຫ້ງແລ້ວບໍ່. ຍັງຢູ່ເນາະ ເດ້ ຍັງບໍ່ແຫ້ງ ເພາະວ່າເພິ່ນຫາກະໂບກເນາະ ໂບກຫວ່າງບໍ່ດົນມານີ້. ໝ່ອງນີ້ເຮົາກະຊິເທໃຫ້ເພິ່ນເທພື້ນໃຫ້ອີກ ເຮັດອັນເຮືອນຄົວເນາະ ເຮັດເຮືອນຄົວ. ຖືວ່າຍັງບໍ່ຫຼາຍເນາະພີ່ນ້ອງ ຍັງບໍ່ຫຼາຍອີກ ຄິດວ່າຊິຍັງອີກປະມານ 30 ເປີເຊັນເນາະ 30 ເປີເຊັນຄືຊິແລ້ວເສັດ. ທາງໜ້າກະຊິໃສ່ປະຕູມ້ວນອີກພີ່ນ້ອງ ໃສ່ປະຕູມ້ວນອີກສາມບານເນາະ. ກະໄດ້ໄປເຊັກກັບຊ່າງລາວແລ້ວເນາະ ກັບອ້າຍລາວແລ້ວ ຜູ້ລາວເຮັດໃຫ້ນະ ວ່າປະຕູມ້ວນນີ້ລາວວ່າປະມານບານລະ 7500 ເນາະ ບານໜຶ່ງ ສາມບານກະ ສາມເຈັດ 21 22,000 ເນາະ ເກືອບ 23,000. ເປັນຫຍັງຄືວ່າເປັນເງິນບາດ? ກະໂຮງງານ ຫຼືວ່າຮ້ານທີ່ເພິ່ນຢຽບປະຕູມ້ວນນະ ເພິ່ນຈະໄລ່ເປັນເງິນບາດເນາະ ຈະໄດ້ຊື້ຂາຍເປັນເງິນບາດ. ສະນັ້ນແລ້ວເຮົາກໍເລີຍໄລ່ເປັນເງິນບາດ. ເຮົາກໍຕ້ອງ ບາງທີເຮົາກໍຊິເອົາ ເງິນບາດໃຫ້ເພິ່ນເລີຍ ຫຼືບາງທີກະຊິໄດ້ເອົາເງິນກີບໃຫ້ເພິ່ນ ແຕ່ໃຫ້ເພິ່ນຄູນເຣດເນາະ ປະມານນີ້. ໝ່ອງເກົ່າ ໂຕນີ້ໝ່ອງເກົ່າເພິ່ນເນາະ. ປົກກະຕິແຕ່ກ່ອນນີ້ເພິ່ນຊິເຮັດເຮືອນຄົວເນາະ ໝ່ອງນີ້ເພິ່ນຈະເຮັດເປັນເຮືອນຄົວ ແຕ່ວ່າເຮົານີ້ຍັງບໍ່ແນ່ໃຈວ່າຊິເຮັດເປັນຫຍັງ ໜ້າຊິເປັນຫ້ອງນອນໃຫ້ພະນັກງານຜູ້ເພິ່ນເຝົ້າຫັ້ນນະ ຜູ້ເພິ່ນຢູ່ຕິດເນາະ ເພາະວ່າພະນັກງານເຮົາກໍຈະມີຢູ່ໃນແດ່ ຢູ່ນອກແດ່ ເພາະວ່າບ່າວໂອເອງກະບໍ່ຄ່ອຍໄດ້ຢູ່ເນາະ ບໍ່ຄ່ອຍໄດ້ຢູ່ ທ່ຽວໄປທ່ຽວມາກັບສະຫວັນນະເຂດ ກໍເລີຍຕ້ອງໄດ້ມີຄົນເຝົ້າຢູ່ໃນນຳ ເພື່ອຊິເປັນຮູບເປັນຮ່າງພີ່ນ້ອງ ບໍ່ແມ່ນງ່າຍ ເບິດໄປຫຼາຍບາດເຕີບເນາະ. ເພາະວ່າຍົກຕົວຢ່າງຄືອັນສັງກະສີເນາະ ສັງກະສີບ້ານບ່າວໂອຈະເອີ້ນອາລູຊິງເນາະ ແຜ່ນອາລູຊິງນີ້ກະຈະຊື້ເປັນເງິນບາດພີ່ນ້ອງ ໂຕມຸງຫຼັງຄານີ້ຊື້ເປັນເງິນບາດ ແມັດກາເລລະ 90 ບາດ ປະມານນີ້ແຫຼະ. ສະເພາະອາລູຊິງນີ້ກໍເບິດໄປອັນ ປະມານ 30,000 ບໍ ປະມານ 30,000 ປາຍເນາະ ປະມານ ບໍ່ລວມພວກເຫຼັກ ບໍ່ລວມຄ່າຊ່າງ ເບິດໄປຫຼາຍເຕີບ. ຄັນຊິເວົ້າລວມໆທີ່ພີ່ນ້ອງເຫັນນະຕອນນີ້ກະຊິເບິດໄປຢູ່ປະມານ ແຕ່ບ່າວໂອກໍຈົດໄວ້ເນາະ ເຮັດບັນຊີໄວ້ຢູ່ ໜ້າຊິເບິດໄປຢູ່ປະມານແສນສອງແສນບາດພຸ້ນແຫຼະເນາະ ທີ່ໃຊ້ຈ່າຍໄປແລ້ວໃດ໋ ຍັງບໍ່ລວມວ່າເຮົາຊິເຮັດຕື່ມອີກຫັ້ນນະ ຍັງບໍ່ລວມປະຕູມ້ວນ ຍັງບໍ່ລວມອາລູຊິງທີ່ຈະມາແອ້ມທາງຂ້າງອີກເນາະ ສະເພາະເຮັດໄປແລ້ວ ຖືວ່າບໍ່ງ່າຍ ແຕ່ວ່າເຮົາກໍຄິດໃສ່ໃນໄລຍະຍາວພີ່ນ້ອງ ໃນໄລຍະຍາວ ຄິດໃສ່ໃນໄລຍະຍາວແນວໃດເນາະ ກໍຄືວ່າບ່ອນເກົ່າບ່ອນບ່າວໂອເຊົ່ານັ້ນຈະເປັນແບບວ່າເຊົ່າປີຕໍ່ປີເນາະ ຫ້ອງລະ 50,000 ສາມຫ້ອງກໍ 150,000 ຕໍ່ປີເນາະ. ແລ້ວບາດນີ້ເຮົາມາເຊົ່າຢູ່ພີ້ນີ້ ເຮົາຊິໄດ້ເຊົ່າແຕ່ດິນ ມວນໂຄງສ້າງບໍ ພວກເຫຼັກ ພວກຫຼັງຄານີ້ ສົມມຸດວ່າຄົບສັນຍາເຊົ່າ ເຮົາຍັງເອົາໄປໄດ້ເນາະ ເຮົາຍັງເກັບໄປສ້າງໝ່ອງໃໝ່ ຫຼືໄປສ້າງໃສ່ດິນເຮົາເອງໄດ້ເນາະ. ແຕ່ວ່າໝ່ອງເກົ່ານັ້ນນະ ຄືແບບວ່າຖ້າເຮົາອອກກໍຄືອອກແຕ່ໂຕໄປເລີຍຫັ້ນນະ. ຖືວ່າໝ່ອງນີ້ກໍຈະມີຂໍ້ດີກວ່າຫຼາຍຢ່າງເນາະ ເພາະເຮົາເຊົ່າແຕ່ດິນ ລາຄາດິນກໍຖືກ ຖືກກວ່າແບບທີ່ເພິ່ນສ້າງໃຫ້ຫັ້ນນະ. ເຮົາກໍເຊົ່າແຕ່ດິນ ແລ້ວກໍເຮົາກໍມາປຸກສ້າງເອົາເອງ ແລະທີ່ເຮົາປຸກສ້າງກໍຮອດມື້ທີ່ເຮົາອອກ ເຮົາກໍຍັງມ້າງຮື້ອອກໄປໄດ້ເນາະ ກໍມີຂໍ້ດີຢູ່. ກໍຊິປະມານນີ້ເນາະ ພວກຟືນພວກໄຟກໍລົງໄວ້ແລ້ວພີ່ນ້ອງ ລົງໄວ້ຢູ່ເສົາພຸ້ນ ລົງໄວ້ຢູ່ເສົາ ມີແຕ່ຖ້າໃຫ້ເພິ່ນເຮັດແລ້ວມ້ວນຫຼັງຄາ ເຮັດແລ້ວມ້ວນຫຼັງຄາ ແລ້ວເຮົາກໍຊິໃຫ້ຊ່າງໄຟເນາະ ເດີນໄຟເຂົ້າໃຫ້ ຊ່າງໄຟເດີນໄຟເຂົ້າໃຫ້ ແລ້ວກໍພວກນ້ຳປະປອກປະປາກໍຕິດຕໍ່ໄປແດ່ແລ້ວເນາະ ໃຫ້ເພິ່ນມາໃສ່ໃຫ້. ຄືບ່າວໂອວ່າຫັ້ນແຫຼະ ຖ້າໝ່ອງເກົ່ານະ ໝ່ອງເກົ່າຍັງວ່າເຮົາບໍ່ໄດ້ເຮັດຫຍັງ ມີແຕ່ຈ່າຍເງິນເພິ່ນປີໜຶ່ງ ແລ້ວກໍຂຶ້ນຢູ່ເລີຍ. ພວກນ້ຳພວກໄຟເພິ່ນມີຄົບໃຫ້ ແຕ່ວ່າໂຕນີ້ເຮົາມາເຊົ່າດິນ ເຮົາຕ້ອງໄດ້ຂໍອະນຸຍາດລົງຟືນລົງໄຟລົງນ້ຳອີ່ຫຍັງໃໝ່ຫຼາຍຢ່າງເນາະ. ແຕ່ກະໄລຍະຍາວກະຄິດວ່າຊິຄຸ້ມຄ່າທຶນເນາະ ໃນການທີ່ເຮົາສ້າງເອງ ປຸກສ້າງເອງ. ໝ່ອງບ່າວໂອຢູ່ນີ້ກະຈະໃກ້ກັບທ່ານາແລ້ງເນາະ ແລະກະຈະໃກ້ກັບດ່ານພົມແດນໄທລາວແຫ່ງທີ 1 ຫຼືວ່າຈະໃກ້ກັບດ່ານໜອງຄາຍນັ້ນເອງ. ອອກໄປທາງນີ້ເນາະ ພໍ່ແມ່ພີ່ນ້ອງ FC ບ່າວໂອເນາະ ຖ້າມີຜູ້ໃດທີ່ເຄີຍຂ້າມມາທ່ຽວຝັ່ງໄທ ຄືຊິຮູ້ວ່າແຖວເຂດດົງໂພສີ ຫຼືວ່າເຂດທ່ານາແລ້ງເນາະ ທ່າບົກທ່ານາແລ້ງ ເພິ່ນຄືຊິຮູ້ຢູ່ ຊິຢູ່ແຖວນີ້ເລີຍ ບ່າວໂອຢູ່ ຈະໃກ້ກັບດ່ານ ເພາະວ່າບ່າວໂອນີ້ມັກຂ້າມໄປຊື້ເຄື່ອງຊື້ຂອງຢູ່ຝັ່ງໄທ ກະເລີຍມາເຊົ່າຢູ່ໃກ້ໆກັບທ່າດ່ານເນາະ ໃກ້ກັບດ່ານ ເພື່ອສະດວກສະບາຍເວລາເຮົາໄປໆມາໆ. ຍັງຫຼາຍຢ່າງພີ່ນ້ອງ. ກະປະມານນີ້ເນາະພີ່ນ້ອງ ລວມໆ ປະມານນີ້ເດ້ ເຫັນບໍ່ພີ່ນ້ອງ ໝ່ອງເກົ່າທີ່ເຮົາຢູ່ ໝ່ອງຫຼັງຄາແດງໆເນາະ. ໃຄແຕ່ຍ້າຍກະຍ້າຍບໍ່ໄກພີ່ນ້ອງ ຍ້າຍກະຍ້າຍມາຕົງກັນຂ້າມເລີຍ. ເວລາຂົນເຄື່ອງຂົນຂອງກະຊິງ່າຍແດ່ຢູ່ ຊິງ່າຍແດ່ຢູ່ເນາະ. ຖ້າຖາມວ່າໝ່ອງເຮົາຍ້າຍມາຢູ່ໃໝ່ນີ້ກວ້າງບໍ່ ແລະກະປຽບທຽບກັບໝ່ອງເກົ່ານີ້ ໂຕໃດກວ້າງກວ່າກັນນີ້ ເທົ່າທີ່ບ່າວໂອແທກເບິ່ງເນາະ ຕາມເນື້ອທີ່ຕາລາງເມັດນີ້ ບ່ອນໃໝ່ນີ້ຈະກວ້າງກວ່າເນາະພີ່ນ້ອງ ບ່ອນໃໝ່ນີ້ຊິກວ້າງກວ່າ. ໝ່ອງເກົ່ານີ້ມັນຂ້ອນຂ້າງຈະເປັນແບບເປັນລັອກເປັນລັອກເນາະ ເພາະວ່າມັນເປັນຫ້ອງແຖວ ມັນເປັນແບບເພິ່ນເຮັດເປັນລັອກເປັນລັອກຫັ້ນນະ ມັນຈະແຄບໆ ແຕ່ນີ້ມັນຈະໂລ່ງເລີຍ ເຮົາຢາກເຮັດຫຍັງໝ່ອງໃດ ຫ້ອງນັ້ນຫ້ອງນີ້ ເຮົາກະກັ້ນເອົາເອງເນາະ ສາມາດກັ້ນເອົາເອງໄດ້. ກະໂລນີ້ກະຄືຊິບໍ່ພໍພີ່ນ້ອງ ເທົ່າທີ່ຄຳນວນເບິ່ງນະ ເພາະວ່າຫຍັງຄືວ່າຄືຊິບໍ່ພໍ ມວນເປັນມວນຫ້ອງນອນຫ້ອງຫຍັງ ເຮົາກະຊິປູກະໂລເນາະ ຄືຊິບໍ່ພໍ ຄືຊິໄດ້ສັ່ງມາເພີ່ມ. ແຕ່ນີ້ນະ ທີ່ເຮົາສັ່ງມານີ້ນະ ສະເພາະຫ້ອງໂຖງທາງນອກເນາະ ທີ່ເຮົາສັ່ງມາໃສ່ນະ. ຍັງອີກຫຼາຍຢ່າງ ວ່າຊັ້ນຊະເນາະພີ່ນ້ອງ ຍັງອີກຫຼາຍຢູ່ ສ່ວນຊິແລ້ວບໍ່ແມ່ນງ່າຍ. ດຽວຖ້າເຮັດສຳເລັດແລ້ວເນາະ ຖ້າວ່າສຳເລັດເສັດສິ້ນທຸກຢ່າງແລ້ວ ບ່າວໂອກະຊິຖ່າຍຣີວິວໃຫ້ພໍ່ແມ່ພີ່ນ້ອງ FC ບ່າວໂອເນາະ ທີ່ຕິດຕາມໄດ້ເບິ່ງໄດ້ຊົມວ່າ ເຮັດສຳເລັດແລ້ວນີ້ຊິເປັນແນວໃດເນາະ. ຄລິບນີ້ບ່າວໂອກະຊິຂໍອະນຸຍາດຝາກຄລິບໄວ້ສ່ຳນີ້ເດີພີ່ນ້ອງເດີ ໄວ້ເຈີກັນ EP ຕໍ່ໄປເນາະ. ໃຜທີ່ຫາກະເຂົ້າມາຊົມຄລິບນີ້ໃໝ່ກະເປັນຄັ້ງແລກ ກະຝາກກົດ Subscribe ກົດໄລ ກົດແຊ ຄອມເມັນ ແລະກະກົດກະດິ່ງເພື່ອແຈ້ງເຕືອນ EP ຕໍ່ໄປເນາະ ເພື່ອເປັນກຳລັງໃຈໃຫ້ບ່າວໂອໄດ້ເຮັດຄລິບ ໄດ້ຖ່າຍທອດວິຖີການເນາະ ໜຸ່ມລາວຄົນໜຶ່ງທີ່ມາເຮັດວຽກຢູ່ ເພິ່ນເອີ້ນຕ່າງເມືອງເນາະ ຕ່າງແຂວງ ຢູ່ລາວເພິ່ນຈະເອີ້ນຕ່າງແຂວງ. ເປັນຫຍັງຄືເອີ້ນວ່າຕ່າງແຂວງ? ເພາະວ່າບ່ອນທີ່ບ່າວໂອຢູ່ປັດຈຸບັນນີ້ ຫຼືວ່າເຮັດທຸລະກິດນີ້ນະ ຈະຢູ່ນະຄອນຫຼວງວຽງຈັນເນາະ ແຕ່ວ່າບ້ານເກີດເມືອງນອນ ພູມລຳເນົາບ່າວໂອວ່າຊັ້ນຊະ ກະຈະຢູ່ສະຫວັນນະເຂດ. ຖ້າຊິປຽບທຽບຄືທາງໄທກະແບບວ່າຄົນຕ່າງຈັງຫວັດ ແລະກະໄປສູ້ວຽກ ຫຼືວ່າໄປເຮັດທຸລະກິດຢູ່ໃນກຸງເທບ ອີ່ຫຍັງປະມານນີ້ເນາະພີ່ນ້ອງເນາະ. ເທົ່າກັບວ່າຖ້າຢູ່ອັນໄທເພິ່ນຈະເອີ້ນວ່າເປັນຄົນຕ່າງຈັງຫວັດເນາະ ວ່າຊັ້ນຊະ. ແຕ່ວ່າບ່າວໂອນີ້ ຖ້າປຽບທຽບຄືທາງລາວ ບາດນີ້ເພິ່ນຈະເອີ້ນວ່າຄົນຕ່າງແຂວງເນາະ ແລະເຮົາມາສ້າງລາກສ້າງຖານ ສ້າງເນື້ອສ້າງໂຕຢູ່ເມືອງຫຼວງ ວ່າຊັ້ນຊະເນາະພີ່ນ້ອງ. ເອົາ ຄລິບນີ້ກະຊິຝາກໄວ້ປະມານນີ້ເດີພີ່ນ້ອງເດີ. ບາຍບາຍ ໄວ້ເຈີກັນ EP ຕໍ່ໄປເນາະ.